ພິທີມອບຮັບປ້ຳນ້ຳມັນລະຫວ່າງກົມເຊື້ອໄຟ ກົມໃຫຍ່ພະລາທິການກອງທັບ ແລະ ກອງພັນໃຫຍ່ 643 ໄດ້ຈັດຂຶ້ນໃນວັນທີ 26 ມີນາທີ່ຜ່ານມາ, ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນຈັດຕະວາ ຈັນທະຈັກ ໄຊຍະວົງສາ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ພະລາທິການກອງທັບ, ມີບັນດາຄະນະກວດກາ, ກວດສອບ, ຈັດຊື້, ຈັດຈ້າງກົມໃຫຍ່ພະລາທິການກອງທັບ, ມີສະຫາຍພັນເອກ ບົວລອຍ ດວງລາວົງ ຫົວໜ້າການທະຫານກອງພັນໃຫຍ່ 643 ພ້ອມດ້ວຍຄະນະພັກຄະນະບັນຊາ ຕະຫຼອດຮອດຂະແໜງການ, ກົມກອງພາກສ່ວນກ່ຽວຂ້ອງເຂົ້າຮ່ວມ. ສະຫາຍພັນເອກ ຫຸມເພັງ ເພັງລະວັນ ຮອງຫົວໜ້າກົມເຊື້ອໄຟ ກົມໃຫຍ່ພະລາທິການກອງທັບ ໄດ້ຂຶ້ນກ່າວມອບໂຄງການກໍ່ສ້າງປ້ຳເບີກຈ່າຍນ້ຳມັນໃຫ້ກອງພັນໃຫຍ່ປ້ອງກັນອາກາດ 643 ພ້ອມທັງໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງວຽກງານຮັບປະກັນພະລາທິການ ເວົ້າລວມ, ເວົ້າສະເພາະ ການຮັບປະກັນນ້ຳມັນເຊື້ອໄຟເປັນໜ້າທີ່ໜຶ່ງທີ່ສຳຄັນ ແລະ ມີຄວາມຈຳເປັນ ເພື່ອຮັບປະກັນໃຫ້ກົມກອງເຮັດສຳເລັດໜ້າທີ່ການເມືອງ. ປ້ຳນ້ຳມັນຂອງກອງພັນໃຫຍ່ 643 ແມ່ນນອນຢູ່ໃນໜຶ່ງຂອງປ້ຳນ້ຳມັນກະຊວງປ້ອງກັນປະເທດ, ມີໜ້າທີ່ຮັບຈ່າຍ, ຄຸ້ມຄອງ, ປົກປັກຮັກສາ ແລະ ເບີກຈ່າຍ ຮັບໃຊ້ແກ່ບັນດາກົມກອງທີ່ຂຶ້ນກັບກອງພັນໃຫຍ່ 643 ໃຫ້ເກີດປະໂຫຍດສູງສຸດ. ຈາກນັ້ນກໍໄດ້ເຊັນບົດບັນທຶກມອບຮັບລະຫວ່າງສະຫາຍພັນເອກ ຫຸມເພັງ ເພັງລະວັນ ຮອງຫົວໜ້າກົມເຊື້ອໄຟ ກົມໃຫຍ່ພະລາທິການກອງທັບ ແລະ ສະຫາຍພັນເອກ ບົວລອຍ ດວງລາວົງ ຫົວໜ້າການທະຫານກອງພັນໃຫຍ່ 643 ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ, ພ້ອມທັງເປີດແຜ່ນປ້າຍມອບຮັບ ແລະ ນຳໃຊ້ຢ່າງເປັນທາງການ. ປ້ຳນ້ຳມັນດັ່ງກ່າວນີ້ບັນຈຸນ້ຳມັນສອງຊະນິດ, ມີບໍລິມາດບັນຈຸທັງໝົດ 34,800 ລິດ, ແອັດຊັງ 14,800 ລິດ, ກະຊວນ 20,000 ລິດ, ປະກອບດ້ວຍສອງຫົວເບີກຈ່າຍທີ່ທັນສະໄໝ ແລະ ມູນຄ່າໃນການກໍ່ສ້າງທັງໝົດ 489 ລ້ານກວ່າກີບ, ໂດຍແມ່ນທຶນຈາກຂັ້ນເທິງສະໜອງໃຫ້. ຕອນທ້າຍພິທີ, ສະຫາຍປະທານຍັງໄດ້ໂອ້ລົມ ແລະ ຍ້ອງຍໍຊົມເຊີຍ ພ້ອມທັງຮຽກຮ້ອງໃຫ້ພະນັກງານນັກຮົບວິຊາສະເພາະກອງພັນໃຫຍ່ 643 ເອົາໃຈໃສ່ຄຸ້ມຄອງເບີກຈ່າຍນ້ຳມັນເຊື້ອໄຟດ້ວຍຄວາມຮັບຜິດຊອບສູງ ແລະ ປະຕິບັດຄຳຂວັນທີ່ວ່າ ຮັກລົດຄືລູກ, ແພງນ້ຳມັນຄືເລືອດ, ເອົາໃຈໃສ່ບົວລະບັດຮັກສາປ້ຳເບີກຈ່າຍນ້ຳມັນຂອງກົມກອງໃຫ້ມີຄວາມປອດໄພ ແລະ ນຳໃຊ້ໄດ້ຍາວນານ.